ເລື່ອງສິນໄຊ ຫຼື ສັງສິນໄຊ ເປັນວັນນະຄະດີຊິ້ນເອກເລື່ອງໜຶ່ງໃນລາວລ້ານຊ້າງ ຫຼື ລາວໃນປັດຈຸບັນ. ມີເມືອງໃຫຍ່ແຫ່ງໜຶ່ງຊື່ວ່າເມືອງປຽງຈານ. ມີພະລາຊາປົກຄອງຢູ່ຊື່ວ່າທ້າວກຸສະລາດ. ມີນ້ອງສາວຊື່ວ່ານາງສຸມຸນທາ ແລະ ມະເຫສີຊື່ວ່ານາງຈັນທາ. ກ່າວເຖິງທ້າວເວດສຸວັນເປັນຈອມຍັກ, ໄດ້ໃຫ້ຍັກຊື່ວ່າທ້າວກຸມພັນເປັນຜູ້ປົກຄອງຜີຍັກ ແລະ ມານທັງຫຼາຍໃນໂລກ. ມີລິດເດດຄົບຖ້ວນທັງສາດ ແລະ ສິນ ໃຫ້ປົກຄອງເມືອງອະໂນລາດ. ມາມື້ໜຶ່ງກໍຄິດຢາກມີເມຍ. ທ້າວເວດສຸວັນຈຶ່ງບອກວ່າ ເນື້ອຄູ່ຂອງເຈົ້າຊື່ວ່ານາງສຸມຸນທາ, ແຕ່ຂໍໃຫ້ຕັດໃຈສາ ເພາະເປັນຄົນລະເຜົ່າພັນ. ແຕ່ທ້າວກຸມພັນຍັກບໍ່ຍອມ, ຈຶ່ງໄດ້ຂີ່ຍານຈັກແກ້ວໄປຫາ. ສ່ວນທ້າວກຸສະລາດກໍຝັນວ່າມີຄົນມາຕັດແຂນຂວາຂາດ, ເລີຍສະດຸ້ງຕື່ນມາ ແລ້ວໄປໃຫ້ໝໍໂຫນທຳນາຍ. ໝໍໂຫນຈຶ່ງບອກວ່າ ຈະມີຄົນຕ່າງແດນມາຍາດເອົາຄົນຮັກໄປ, ເມື່ອພົ້ນເຄາະນີ້ແລ້ວຈຶ່ງຈະໂຊກດີ. ໃນມື້ໜຶ່ງນາງສຸມຸນທາອອກໄປຊົມສວນ, ບໍ່ພໍເທົ່າໃດ ທ້າວຍັກກຸມພັນທີ່ລີ້ຢູ່ແຖວນັ້ນ ກໍໄດ້ໄປອຸ້ມເອົານາງກັບໄປເມືອງອະໂນລາດ. ຈົນສຸດທ້າຍນາງກໍຍອມເປັນມະເຫສີດ້ວຍຄວາມສະໝັກໃຈ. ຕໍ່ມາກໍມີທິດານຳກັນ ຊື່ນາງສີດາຈັນ. ເມື່ອໃຫຍ່ຂຶ້ນມາ ພະຍານາກວະລຸນແຫ່ງນາກພິພົບມາຂໍເອົາໄປເປັນມະເຫສີ. ສ່ວນທ້າວກຸສະລາດ ແມ່ນວ່າເວລາຈະຜ່ານໄປດົນແລ້ວກໍຕາມ, ຍັງຄິດຮອດນ້ອງສາວຢູ່ຕະຫຼອດເວລາ ແລະ ຄິດວ່າຕ້ອງອອກຕາມຫານ້ອງສາວຂອງຕົນກັບມາໃຫ້ໄດ້. ແລ້ວທ້າວກຸສະລາດກໍອອກບວດ ແລ້ວອອກເດີນທາງຕາມຫານ້ອງສາວ. ເວລາຜ່ານໄປ 7 ປີ ກໍເດີນທາງມາຮອດເມືອງຈຳປາ, ມີເຈົ້າເມືອງຊື່ວ່າກາມັດທາເປັນຜູ້ປົກຄອງ. ພະຍາກາມັດທາກໍໄດ້ຍິນຂ່າວວ່ານ້ອງສາວຖືກຍັກກຸມພັນລັກເອົາໄປ. ເຊົ້າມື້ໜຶ່ງໄດ້ອອກໄປບິນທະບາດຢູ່ເຮືອນເສດຖີຊື່ວ່ານັນທະ, ມີລູກສາວເຈັດຄົນ, ເລີຍຮູ້ສຶກມັກ, ຈຶ່ງກັບໄປເມືອງປຽງຈານ ແລ້ວລາສິກຂາອອກມາ, ແລ້ວມາສູ່ຂໍນາງທັງເຈັດໄປເປັນມະເຫສີ. ຕໍ່ມາມະເຫສີທັງແປດຄົນຂອງທ້າວກຸສະລາດໄດ້ອະທິຖານຂໍລູກ. ໂອລົດຂອງພະອິນກໍໄດ້ອາສາລົງມາເກີດນຳນາງຈັນທາໜຶ່ງອົງ ແລະ ອີກສອງອົງກໍໄດ້ລົງມາເກີດນຳນາງລຸນ ເຊິ່ງເປັນນ້ອງສາວຄົນສຸດທ້າຍຂອງນາງທັງເຈັດ. ໂຫນຈຶ່ງທຳນາຍວ່າເປັນຄົນທີ່ມີບຸນຫຼາຍ, ຈຶ່ງໄດ້ມາເກີດນຳນາງຈັນທາກັບນາງລຸນ. ສ່ວນມະເຫສີອີກຫົກຄົນນັ້ນຈະເປັນຄົນບໍ່ດີມາເກີດນຳ, ເຮັດໃຫ້ນາງທັງຫົກກໍເກີດຄວາມບໍ່ສະບາຍໃຈ. ຕໍ່ມາມີຍິງຄົນໜຶ່ງເຂົ້າມາຕີສະໜິດ ຈົນນາງປະທຸມມາໄວ້ໃຈ. ຍິງຄົນນັ້ນເຮັດຢາສະເໜ່ໃຫ້ທ້າວກຸສະລາດຫຼົງໄຫຼນາງທັງຫົກ, ພ້ອມທັງຈ້າງໃຫ້ໝໍໂຫນປ່ຽນຄຳທຳນາຍໃຫ້ໃໝ່. ພໍຮອດກຳນົດ, ນາງທັງແປດກໍໃຫ້ກຳເນີດລູກອອກມາ. ນາງລຸນນັ້ນໃຫ້ກຳເນີດອອກມາເປັນຫອຍສັງ. ຄົນທີສອງເປັນມະນຸດ, ຖືດາບ ແລະ ທະນູສອນສິນອອກມານຳ. ສ່ວນນາງຈັນທາໄດ້ລູກອອກມາເຄິ່ງທັງລຸ່ມເປັນລາຊະສີ, ເຄິ່ງຫົວເປັນຊ້າງ, ເລີຍເອີ້ນວ່າຄົດສະສີ. ເມື່ອທ້າວກຸສະລາດເຫັນວ່າມີຄວາມຜິດຕາມຄຳໂຫນທຳນາຍ, ຈຶ່ງໄດ້ເນລະເທດລູກອອກຈາກເມືອງ. ນາງຈັນທາກັບນາງລຸນພ້ອມກັບລູກສາວສາມຄົນ ຈຶ່ງພາກັນອອກເດີນທາງຈາກເມືອງໄປ. ເດີນທາງໄປຕາມປ່າດົງພົງໄພປະມານ 1 ເດືອນ, ເລີຍໄປເຫັນຜາສາດຢູ່ກາງປ່າ, ເຊິ່ງເປັນຜາສາດຂອງພະອິນທີ່ມາສ້າງໄວ້ໃຫ້ເປັນທີ່ພັກອາໄສ. ພວກນາງ ແລະ ລູກໆຈຶ່ງພາກັນອາໄສຢູ່ໃນຜາສາດນີ້, ໂດຍພະອິນໄດ້ສະຫຼັກຂຽນຊື່ໄວ້ວ່າ ລູກຂອງນາງຈັນທາຊື່ວ່າສີຫະລາດ ຫຼື ສີໂຫ. ສ່ວນລູກຂອງນາງລຸນນັ້ນ ຄົນທຳອິດຊື່ສັງ, ຄົນທີສອງຊື່ສິນໄຊ. ພວກເຂົາພາກັນອາໄສໃນຜາສາດນີ້ເປັນເວລາດົນ, ຈົນລູກໆພາກັນໃຫຍ່ຂຶ້ນດ້ວຍຄວາມຮັກຄວາມສາມັກຄີກັນ. ມື້ໜຶ່ງສິນໄຊໄດ້ຂໍທະນູສິນກັບດາບຈາກແມ່ຂອງຕົນ. ເມື່ອນາງຈັນທາມອບໃຫ້ແລ້ວ, ສິນໄຊກໍສະແດງການໃຊ້ດາບ ແລະ ທະນູໄດ້ແບບຊຳນິຊຳນານ. ສິນໄຊໄດ້ຍິງທະນູໄປຕົກຢູ່ໜ້າພະຍາຄຸດຢູ່ນະຄອນສິມພີ. ພະຍາຄຸດຈຶ່ງໄດ້ນຳໄພ່ພົນທັງຫຼາຍມາຖວາຍເຄື່ອງບັນນາການ ພ້ອມໃຫ້ການດູແລຮັກສາ. ຈາກນັ້ນສິນໄຊກໍຍິງທະນູໄປຕົກຕໍ່ໜ້າພະຍານາກ. ພະຍານາກກໍນຳໄພພົນມາຖວາຍເຄື່ອງບັນນາການແກ່ສິນໄຊ ແລ້ວກໍເຝົ້າອາລັກຂາດູແລສິນໄຊ. ພະຍາຄຸດເຝົ້າຕອນກາງເວັນ, ພະຍານາກເຝົ້າຕອນກາງຄືນ. ທັງສາມຄົນໃຫຍ່ຂຶ້ນມາເປັນຄົນທີ່ມີລິດເດດຫຼາຍ. ສ່ວນທ້າວຄຸດສະລາດໄດ້ສັ່ງໃຫ້ລູກທີ່ເກີດຈາກນາງທັງຫົກໄດ້ອອກໄປຫາຮຽນວິຊາຕ່າງໆ ເພື່ອຈະເປັນວິຊາຕິດໂຕ ແລະ ເພື່ອໃຊ້ໃນການຕາມຫານາງສຸມົນທາ. ໂອລົດທັງຫົກກໍໄດ້ອອກເດີນທາງໄປໃນປ່າ ຈົນມາພົບກັບສີໂຫ, ສັງ, ສິນໄຊ. ເມື່ອພົບກັນແລ້ວກໍໄດ້ໂອ້ລົມຖາມກັນ ຈົນຮູ້ວ່າເປັນອ້າຍນ້ອງກັນນັ້ນເອງ, ຈຶ່ງພາກັນຕົວະວ່າພະຍາກຸດສະລາດຄິດຮອດຢູ່ຕະຫຼອດເວລາ, ຈຶ່ງໃຫ້ອອກມາຕາມຫາ ເພື່ອກັບຄືນສູ່ວຽງວັງບ່ອນເກົ່າ ແລະ ຍັງຕົວະວ່າຈະກັບຄືນເມືອວັງເພື່ອກາບທູນພະຍາກຸດສະລາດ ເພື່ອເປັນການຢືນຢັນວ່າທຸກຄົນຢູ່ດີສະບາຍ ແລະ ຂໍໃຫ້ສິນໄຊຊ່ວຍໃຊ້ຄາຖາເສກສັດປ່າເຂົ້າເມືອງໃຫ້ພວກຕົນດ້ວຍ ເພື່ອເປັນພະຍານວ່າທຸກຄົນໃນປ່ານີ້ສະບາຍດີ. ຫຼັງຈາກນັ້ນ ຊາຍທັງຫົກກໍກັບຄືນສູ່ວັງ ແລ້ວໄປກາບທູນພະຍາກຸດສະລາດວ່າ ພວກຕົນຮຽນວິຊາຈົບແລ້ວ, ຖ້າບໍ່ເຊື່ອ ອີກສອງມື້ຈະເສກຕ້ອນສັດປ່າເຂົ້າມາເມືອງໃຫ້ເບິ່ງ. ໃນມື້ຕໍ່ມາ ສັດນ້ອຍໃຫຍ່ກໍຫຼັ່ງໄຫຼເຂົ້າມາໃນເມືອງ, ແຕ່ບໍ່ມີອັນຕະລາຍໃດໆ. ພະຍາກຸດສະລາດກໍດີໃຈຫຼາຍ, ເພາະຄິດວ່າລູກມີຄວາມຮູ້ຄວາມສາມາດແລ້ວ, ຈຶ່ງສັ່ງໃຫ້ອອກຕິດຕາມຫານາງສຸມົນທາ ແລ້ວພາກັບມາບ້ານເມືອງ. ທັງຫົກອົງກໍພາກັນເດີນທາງໄປພົບກັບສິນໄຊໃນປ່າອີກຄັ້ງ ແລ້ວບອກວ່າພະຍາກຸດສະລາດເຊື່ອ ແລະ ຮັບຮູ້ແລ້ວ ແລະ ໃຫ້ອອກເດີນທາງຕາມຫານາງສຸມົນທານຳກັນ. ຖ້າຕາມຫາສຳເລັດ ຈະຍົກບ້ານເມືອງໃຫ້ປົກຄອງເຄິ່ງໜຶ່ງ. ສີໂຫ, ສັງ, ສິນໄຊ ມີຄວາມກະຕັນຍູ ຈຶ່ງຄິດວ່າຈະຕອບແທນບິດາ ແລ້ວກໍຕົກລົງຈະໄປນຳ. ແຕ່ນາງຈັນທາ ແລະ ນາງລຸນຜູ້ເປັນແມ່ບໍ່ເຊື່ອ, ພະຍາຍາມຫ້າມ ແຕ່ກໍບໍ່ເປັນຜົນ. ໃນເມື່ອຫ້າມບໍ່ເປັນຜົນ, ແມ່ຈຶ່ງສັ່ງສອນວ່າໃຫ້ລະວັງ, ເພາະໃນປ່າມີໄພອັນຕະລາຍຫຼາຍ, ທະນູ ແລະ ດາບຕ້ອງຢູ່ໃນມືຕະຫຼອດ. ເມື່ອໄດ້ພົບນ້າສຸມົນທາ ກໍຢ່າໄດ້ໄວ້ໃຈຫຼາຍເກີນໄປ, ເພາະນ້າອາດຈະຕິດນິໄສຍັກມານຳ. ສິນໄຊຈົ່ງເບິ່ງແຍງດູແລກັນ, ຢ່າປະຢ່າຖິ້ມກັນເດັດຂາດ ແລະ ສຸດທ້າຍ ຢ່າໄວ້ໃຈທ້າວທັງຫົກນີ້. ຈາກນັ້ນກໍໄດ້ພາກັນອຳລາແມ່ ແລ້ວກໍອອກເດີນທາງ ຈົນໄດ້ໄປພົບກັບງູຊວງ, ເປັນງູທີ່ມີໂຕໃຫຍ່ຫຼາຍ, ມີຄວາມຍາວສ່ຳກັບເຊືອກລ່າມງົວ 100 ໂຕ, ມີຕາສີແດງ ພົ່ນພິດອອກມາເປັນໄຟ. ທ້າວທັງຫົກທີ່ມານຳໄດ້ແຕ່ຢ້ານສັ່ນ, ສ່ວນສິນໄຊນັ້ນຕໍ່ສູ້ກັບງູໃຫຍ່ໂຕນີ້ຈົນອິດເມື່ອຍ. ໃນທີ່ສຸດສິນໄຊໄດ້ໃຊ້ດາບຕັດງູຂາດເປັນທ່ອນໆ ແລ້ວກໍເດີນທາງຕໍ່ໄປ ຈົນມາຮອດແມ່ນ້ຳສາຍທີໜຶ່ງ ມີຄວາມກວ້າງປະມານ 1 ໂຍດ. ທ້າວທັງຫົກຊວນກັນກັບຄືນ ແລ້ວບອກວ່າພໍ່ກໍຄົງຈະເຂົ້າໃຈພວກຕົນ. ສັງໄດ້ອອກເດີນທາງໄປກ່ອນ, ສິນໄຊກໍຕາມໄປ, ສ່ວນສີໂຫເຝົ້ານ້ອງທັງຫົກຢູ່ອີກຝັ່ງ. ສັງໄດ້ແປງກາຍເປັນເຮືອໃຫ້ສິນໄຊຂີ່ຂ້າມແມ່ນ້ຳ ຈົນຮອດພູເຂົາໃຫຍ່ໜ່ວຍໜຶ່ງ. ພໍເດີນທາງໄປອີກ ກໍພົບກັບບ່ອນຢູ່ຂອງຍັກກັນດານ ຫຼື ວະລຸນຍັກ, ເປັນບ້ານເມືອງບ່ອນຢູ່ທີ່ລຳບາກຫຼາຍ ແລະ ຍັກວະລຸນຍັງເປັນຍັກທີ່ມີຄວາມໂຫດຮ້າຍຫຼາຍ. ສິນໄຊກໍໄດ້ໃຊ້ມົນຄາຖາຕ່າງໆ ຕໍ່ສູ້ກັບຍັກຕົນນີ້ ແລ້ວໄດ້ໃຊ້ດາບຕັດຄໍຍັກຕົນນີ້ຕາຍໃນທີ່ສຸດ. ສິນໄຊກໍຕາມຮອຍສັງທີ່ອອກເດີນທາງໄປກ່ອນ ຈົນມາພົບກັບແມ່ນ້ຳສາຍທີສອງ ກວ້າງປະມານ 2 ໂຍດ, ເຊິ່ງກໍແປງກາຍເປັນເຮືອເພື່ອໃຫ້ສິນໄຊຂີ່ຂ້າມນ້ຳອີກ. ລະຫວ່າງທາງ, ສິນໄຊລະນຶກເຖິງບຸນຄຸນແມ່ຕະຫຼອດເວລາ, ຈົນໃນທີ່ສຸດກໍຂ້າມນ້ຳໄດ້ ແລ້ວກໍຂຶ້ນໄປພົບກັບຊ້າງຮ້າຍຈຳນວນຫຼາຍ, ມີພະຍາສັດທັນເປັນຫົວໜ້າ, ມີຄວາມໂຫດຮ້າຍຫຼາຍ, ມີຕາສີແດງ ແລະ ຫວັງຈະຂ້າສິນໄຊໃຫ້ຕາຍ. ສິນໄຊໄດ້ໃຊ້ທະນູຍິງຊ້າງເຫຼົ່ານັ້ນຕາຍເປັນກອງ, ແລ້ວຊ້າງທີ່ເຫຼືອຈຶ່ງຍອມແພ້ ແລະ ຍັງບອກວ່າ ເຄີຍເຫັນຍັກອຸ້ມນາງສຸມົນທາຜ່ານໄປທາງນີ້, ແລ້ວກໍຂໍອະໂຫສິກຳນຳສິນໄຊ ແລະ ຍັງພາສິນໄຊໄປຈົນສຸດເຂດແດນ. ສິນໄຊສອນຊ້າງວ່າຢ່າໄປທຳຮ້າຍຄົນອື່ນໆອີກ. ຈາກນັ້ນສິນໄຊກໍພົບກັບແມ່ນ້ຳສາຍທີສາມ ກວ້າງປະມານ 3 ໂຍດ. ສິນໄຊກໍຂີ່ສັງຄືເກົ່າ ຈົນພົ້ນຂ້າມໄປໄດ້ ແລ້ວກໍໄປພົບກັບຍັກສີ່ຕົນ ຄືກັນດານຍັກ, ຈິດຕະຍັກ, ໄຊຍັກ ແລະ ວິໄຊຍັກ ໄດ້ສູ້ຮົບກັນເດີມພັນດ້ວຍຊີວິດ. ໃນທີ່ສຸດສິນໄຊກໍຊະນະ ແລ້ວກໍເດີນທາງຕໍ່ໄປຕາມຮອຍຫອຍສັງ ຈົນໄປພົບກັບແມ່ນ້ຳສາຍທີສີ່ ມີຄວາມກວ້າງ 4 ໂຍດ. ສັງກໍພາສິນໄຊຂ້າມໄປໄດ້ ແລ້ວກໍພາກັນຟ້າວເດີນທາງໄປຫາພູໜ່ວຍໃຫຍ່ໜ່ວຍໜຶ່ງທີ່ຢູ່ທາງໜ້າ. ພູໜ່ວຍນີ້ມີທັງບໍ່ແກ້ວ, ບໍ່ເພັດ, ເປັນນ້ຳເພັດໄຫຼອອກມາ, ມີສີສັນແວວວາວ. ແລ້ວກໍເຫັນວິມານຂອງພະຍາທອນ, ເຫັນຖ້ຳເພັດ, ເຫັນຕົ້ນນິໂຄດ. ແລ້ວກໍເດີນທາງຕໍ່ໄປເປັນເວລາດົນສົມຄວນ, ກໍໄດ້ເຂົ້າສູ່ເຂດແດນຂອງຍັກຄີນີ. ຍັກຄີນີເປັນຜູ້ຍິງທີ່ມີອາຍຸຫຼາຍກວ່າສິນໄຊ. ພໍເຫັນສິນໄຊກໍເກີດກາມະລາຄະຂຶ້ນ, ຈຶ່ງໄດ້ເນລະມິດສາລາ, ອາຫານການກິນຕ່າງໆຈຳນວນຫຼາຍຖ້າຕ້ອນຮັບ. ແລ້ວກໍແປງກາຍເປັນຜູ້ຍິງງາມດັ່ງນາງຟ້າ, ເຊີນຊວນໃຫ້ສິນໄຊໄປພັກຜ່ອນ, ແລ້ວຕົວະວ່າເປັນທິດາເຈົ້າເມືອງລົງມາຢູ່ປ່າ, ຂໍຫຼັບຂໍນອນກັບສິນໄຊ. ສິນໄຊປະຕິເສດແລ້ວຍ່າງໜີ. ນາງຍັກກໍຍ່າງຕາມ. ນາງຍັກບອກວ່າ ຖ້າມີເມຍແລ້ວ ຂໍເປັນເມຍນ້ອຍກໍໄດ້. ທຳອິດສິນໄຊກໍຄິດເອັນດູ, ບອກວ່ານາງງາມຫຼາຍ. ແຕ່ພໍພິຈາລະນາເບິ່ງເຫັນສາຍຕາທີ່ແຂງເຂັ້ມ, ກໍຮູ້ວ່າບໍ່ແມ່ນຄົນ, ຈຶ່ງໄດ້ຍ່າງໜີ. ນາງຍັກໄດ້ຍ່າງຕາມຫຼັງ, ເຈລະຈາຕໍ່ລອງຕ່າງໆ ໄປຈົນສຸດເຂດແດນຂອງແມ່ນ້ຳ. ເມື່ອເຫັນວ່າບໍ່ທັນ, ມັນຈຶ່ງເອື້ອນດ່າໃສ່ສິນໄຊດ້ວຍຄຳເວົ້າຫຍາບຄາຍ. ເຫດການເທື່ອນີ້ ຖ້າຫາກສິນໄຊຂາດສະຕິ ກໍຄົງຕ້ອງຕາຍແນ່ນອນ. ສິນໄຊໄດ້ເດີນທາງໄປຕໍ່ ຈົນພົບກັບແມ່ນ້ຳສາຍທີຫ້າ ກວ້າງ 5 ໂຍດ, ມີຟອງເປັນສີຂາວ. ສິນໄຊຟ້າວຂຶ້ນຂີ່ຫອຍສັງໄປ. ລະຫວ່າງນັ້ນສິນໄຊຄິດຮອດແມ່ ແລະ ປ້າທີ່ສຸດ, ແລ້ວກໍຂຶ້ນສູ່ຝັ່ງ ຈົນໄປຮອດປ່າໃຫຍ່ແຫ່ງໜຶ່ງ, ພົບກັບມັກກະລີຜົນ ຫຼື ນາລີຜົນ ເປັນລົມມະນີຍະສະຖານທີ່ນັກພົດ, ດາບົດ, ລືສີ, ວິທະຍາທອນທັງຫຼາຍພາກັນມາທ່ຽວຫຼິ້ນ. ເປັນຕົ້ນໄມ້ທີ່ມີດອກສີສົ້ມ, ເກີດໝາກອອກມາເປັນຍິງສາວງາມ ອາຍຸ 17-18 ປີ, ເປືອຍກາຍຢ່ອນລົງມາໃກ້ພື້ນ. ສິນໄຊທ່ຽວຊົມບໍ່ດົນ ກໍມີວິທະຍາທອນມາຍາດໄປ. ເກີດການຍາດກັນຫຼາຍກຸ່ມ, ສິນໄຊກໍສູ້ຮົບຈົນຊະນະວິທະຍາທອນ. ແຕ່ສຸດທ້າຍກໍເດີນທາງຕໍ່ໄປ ຈົນພົບກັບແມ່ນ້ຳສາຍທີຫົກ ກວ້າງ 6 ໂຍດ, ແລ້ວກໍຂີ່ເຮືອຂ້າມໄປ ຈົນຂຶ້ນສູ່ດິນແດນຍັກອະສະມຸຂີ ຢູ່ພູເຂົາເວລະບາດ. ນາງຍັກຊື່ອະສະມຸຂີ ມີໜ້າຄືກັບໝາ ມາອຸ້ມເອົາສິນໄຊໄປ. ສິນໄຊໄດ້ແຕ່ຖາມວ່າຈະອຸ້ມຕົນໄປໃສ? ນາງກໍຕອບວ່າຈະເອົາໄປເຮັດຜົວ. ສິນໄຊອ້ອນວອນໃຫ້ປ່ອຍກໍບໍ່ປ່ອຍ, ຈຶ່ງຈຳເປັນຕ້ອງໃຊ້ດາບຕັດຄໍຍັກຕາຍຄາທີ່. ຢູ່ພູເຂົາໜ່ວຍນີ້ມີຕົ້ນກາລະພຶກ ອອກດອກເປັນເສື້ອຜ້າອາພອນ. ຕົ້ນກາລະພຶກນີ້ໃຜຂໍຫຍັງກໍໄດ້ຕາມຄຳຂໍທັນທີ. ສິນໄຊໄດ້ຂໍເສື້ອຜ້າ ແລ້ວປ່ຽນເສື້ອຜ້າໃໝ່. ຢູ່ແຖວນີ້ມີບໍ່ແກ້ວ, ບໍ່ເພັດ ເຕັມໄປດ້ວຍເພັດນິນຈິນດາ, ນ້ຳກໍໃສສະອາດ. ສິນໄຊໄດ້ພັກຢູ່ບ່ອນນີ້ໜຶ່ງຄືນ. ພໍຕື່ນຮຸ່ງຂຶ້ນກໍເດີນທາງຕໍ່ໄປ ຈົນພົບກັບເທບກິນນາລີຢູ່ຜາຈວງຖ້ຳແອ່ນ. ນາງກິນນາລີມີຮ່າງກາຍເປັນຄົນ, ມີປີກມີຫາງຄືນົກ, ເປັນທິດາຂອງເທບ. ຢູ່ບ່ອນນີ້ສິນໄຊໄດ້ພົບກັບນາງຈຽງຄຳ ຈົນຕົກລົງປົງໃຈຮັກກັນໃນທີ່ສຸດ. ສິນໄຊກໍໄດ້ນາງຈຽງຄຳເປັນເມຍ, ແຕ່ສິນໄຊກໍຕ້ອງຕັດໃຈຈາກນາງ ແລ້ວເດີນທາງຕໍ່ໄປ. ນາງຈຽງຄຳໃຫ້ນາງກິນນາລີ 500 ນາງຢູ່ຮັບໃຊ້. ສິນໄຊຈຶ່ງມີຄວາມສຸກອີກ 7 ມື້ກ່ອນອອກເດີນທາງ, ເຮັດໃຫ້ສັງຕ້ອງຖ້າສິນໄຊເປັນເວລາ 8 ມື້. ເມື່ອພົບກັນແລ້ວຈຶ່ງປຶກສາກັນວ່າ ໃຫ້ສັງອອກໄປສຳຫຼວດເມືອງອະໂນລາດກ່ອນ, ສ່ວນສິນໄຊຈະນອນຖ້າຢູ່ນອກເມືອງ. ເມື່ອສິນໄຊນອນຫຼັບໄປ ກໍຝັນເຫັນເລື່ອງລາວຕ່າງໆ. ສັງກໍກັບມາບອກວ່າ ຮູ້ແລ້ວວ່ານາງສຸມຸນທາຢູ່ເມືອງໃດ. ທັງສອງກໍຈຶ່ງເດີນທາງໄປນຳກັນເຂົ້າສູ່ເມືອງອະໂນລາດ, ແລ້ວກໍໄປພົບກັບຍັກກຸມພັນ. ໃນເມືອງນີ້ເຄີຍເກີດສົງຄາມຢູ່ສອງເທື່ອ. ເທື່ອທຳອິດຄືກ່ອນທີ່ສິນໄຊຈະເຂົ້າມາ. ຄືນກ່ອນນັ້ນ, ຍັກຫຼັບຝັນລະເມີ ຈົນນາງມົນທາປຸກໃຫ້ຕື່ນ ຕ້ອງອອກໄປຫາອາຫານ. ກ່ອນທີ່ຍັກກຸມພັນຈະອອກໄປຫາອາຫານ, ຍັກກຸມພັນສັ່ງໃຫ້ນາງມົນທາຢູ່ແຕ່ໃນຜາສາດເທົ່ານັ້ນ. ສິນໄຊກໍໄດ້ຄ່ອຍເຂົ້າໄປສູ່ຜາສາດ ແລ້ວທຳທ່າກ່ຽວພາລາສີ, ແຕ່ສຸມົນທາກໍຮູ້ວ່າເປັນສຽງເດັກນ້ອຍ, ຈຶ່ງຖາມສິນໄຊຈົນຮູ້ ແຕ່ບໍ່ເປີດປະຕູ. ສິນໄຊຈຶ່ງບຸປະຕູເຂົ້າໄປ. ນາງສຸມົນທາບໍ່ຍອມກັບເມືອ, ບອກໃຫ້ສິນໄຊກັບໄປບອກພໍ່ວ່າຕາມຫາບໍ່ເຫັນ. ສິນໄຊເສຍໃຈທີ່ພໍ່ຮັກນາງ, ແຕ່ນາງມົນທາມາຮັກຍັກຫຼາຍກວ່າ. ສຸມົນທາບອກວ່າບໍ່ຢາກພັດພາກ, ຕ້ອງກະຕັນຍູຕໍ່ສາມີ. ສຸມົນທາຮູ້ວ່າຫຼານມີວິຊາເກັ່ງກ້າຈຶ່ງຍອມ, ແຕ່ຕ້ອງຖ້າສາມີກັບມາກ່ອນ. ສິນໄຊກໍບໍ່ຍອມ, ສຸມົນທາໃຫ້ສິນໄຊກັບໄປກ່ອນ, ແລ້ວຕົນຈະໃຫ້ສາມີພາໄປສົ່ງ. ສິນໄຊໄດ້ຍິງທະນູຂຶ້ນຟ້າເພື່ອຂົ່ມອຳນາດຍັກທັງຫຼາຍ, ຈົນຍັກກຸມພັນໝົດແຮງກັບມາ, ສັ່ງບອກໃຫ້ສິນໄຊລີ້ຢູ່ໃນກອງໄມ້. ຍັກມາຮອດໝົດແຮງຂຶ້ນຜາສາດບໍ່ໄດ້, ແຕ່ໄດ້ກິ່ນມະນຸດ. ສຸມົນທາບອກວ່າເປັນກິ່ນຂອງຕົນ, ແລ້ວພາຂຶ້ນໄປກ້ອມນອນ, ເຊິ່ງຕ້ອງຖ້າອີກ 7 ມື້ຈຶ່ງຈະຕື່ນອີກ. ສິນໄຊໄດ້ຊວນສຸມົນທາກັບຄືນວັງຕະຫຼອດ, ແຕ່ສຸມົນທາກໍຕໍ່ລອງໄປມາ, ຂ້າເວລາໄປຫຼາຍ, ຈົນສິນໄຊບັງຄັບ, ນາງກໍຈຳເປັນ. ພໍລົງຈາກຜາສາດ, ນາງກໍບອກວ່າລືມຜ້າ, ແລ້ວກັບໄປປຸກຍັກໃຫ້ຕື່ນ. ສິນໄຊໄດ້ພາອາອອກມາເທື່ອທີສອງ, ພາອອກມາຮອດເຮືອນຄົວກໍບອກວ່າລືມປິ່ນປັກຜົມ, ແລ້ວເທື່ອທີສາມມາຮອດປະຕູເມືອງກໍບອກວ່າລືມສ້ອງແຊມຜົມ. ສິນໄຊກໍໄປຕາມອາກັບມາ ຈົນໜີອອກໄປພົ້ນເມືອງ, ແລ້ວພາໄປລີ້ຢູ່ໃນຖ້ຳ. ຈາກນັ້ນສິນໄຊຍັງກັບໄປເມືອງອະໂນລາດອີກເພື່ອປາບຍັກ. ພໍກັບໄປກໍໄດ້ຍິນສຽງໂກນ, ຈຶ່ງໄດ້ເຂົ້າໄປຕັດຄໍຍັກຂາດທັນທີ. ຈາກນັ້ນກໍໄດ້ຟັນກາຍຍັກແຍກອອກເປັນສອງທ່ອນ, ແຕ່ຮ່າງຍັກກັບກາຍເປັນເຈັດຮ່າງ. ພໍຟັນອີກ ກັບແຍກອອກເປັນ 49 ຮ່າງ. ຍິ່ງຕັດກໍຍິ່ງຫຼາຍຂຶ້ນເປັນເທົ່າທະວີຄູນຢູ່ແບບນີ້, ຈົນເປັນແສນເປັນລ້ານຮ່າງ. ແຕ່ຍິ່ງຮົບກໍຍິ່ງຕາຍ. ທ້າວກຸມພັນຍັກຈຶ່ງຂໍຢຸດຮົບຊົ່ວຄາວ. ສິນໄຊຈຶ່ງຍິງທະນູໄປແຈ້ງໃຫ້ສີໂຫຮູ້. ສີໂຫຈຶ່ງຟ້າວເດີນທາງມາຊ່ວຍສູ້ຮົບກັບຍັກ. ຍັກກຸມພັນໄດ້ນຳເອົາກອງທັບອອກຕາມໄປສູ້ຮົບກັບສິນໄຊ, ໂດຍມີກອງທັບຍັກຈຳນວນຫຼາຍແປງກາຍເປັນໄກ້ ມາອຸ້ມເອົານາງສຸມົນທາໄປໄດ້. ສິນໄຊຍິງທະນູໃສ່ໄກ້ຕາຍຈົນໝົດ, ເຫຼືອແຕ່ໄກ້ກຸມພັນອຸ້ມໄປ, ພ້ອມກັບໃຫ້ຍັກໝື່ນຕົນມາຂວາງທາງ. ສີໂຫຈຶ່ງຮ້ອງ ຫຼື ເປັ່ງສີຫະນາດ ຈົນແກ້ວຫູຍັກແຕກຕາຍ, ແລ້ວກໍໄດ້ນາງສຸມົນທາຄືນ. ກ່ອນກັບ ນາງສຸມົນທາຂໍຮ້ອງໃຫ້ໄປເອົານາງສີດາຈັນ ທິດາຂອງຕົນ ທີ່ຢູ່ກັບວິລຸນນາກເມືອງບາດານ. ພະອິນຈຶ່ງສ້າງຜາສາດຊົ່ວຄາວໃຫ້ພັກ. ສ່ວນສີໂຫໄດ້ກັບໄປເຝົ້າທ້າວທັງຫົກ. ສ່ວນສັງທອງກັບສິນໄຊໄດ້ເດີນທາງໄປເມືອງພະຍານາກ. ພະຍານາກທ້າພະນັນຕ່າງໆ, ປາກົດວ່າສິນໄຊຊະນະທຸກດ້ານ. ແຕ່ພະຍານາກບໍ່ເຮັດຕາມສັນຍາຕົກລົງ, ຈຶ່ງເກີດການສູ້ຮົບກັນ. ສິນໄຊຍິງທະນູໄປໃຫ້ຄຸດມາຊ່ວຍ. ພະຍານາກຈຶ່ງຍອມແພ້. ສິນໄຊຈຶ່ງສັ່ງສອນແນວທາງການປົກຄອງບ້ານເມືອງໃຫ້ 14 ປະການ, ແລ້ວພານາງສີດາຈັນກັບຂຶ້ນມາພົບແມ່ສຸມົນທາ, ແລ້ວມອບໝາຍໃຫ້ທ້າວວັນນຸລາ ທີ່ແປວ່າຫົວໃຈຂອງເຜົ່າພັນ ໃຫ້ປົກຄອງເມືອງອະໂນລາດ. ພ້ອມທັງສັ່ງສອນແນວທາງການປົກຄອງໃຫ້ທ້າວວັນນຸລາ 15 ປະການ, ແລ້ວກໍພາກັນກັບໄປຈົນຮອດບ່ອນພັກຂອງສີໂຫກັບທ້າວທັງຫົກ. ສັງ ແລະ ສີໂຫເດີນທາງໄປຫາແມ່ຢູ່ຜາສາດກາງປ່າ, ສ່ວນສິນໄຊ, ສຸມົນທາ, ສີດາຈັນ ເດີນທາງຈະກັບເມືອເມືອງປຽງຈານ ພ້ອມທັງທ້າວທັງຫົກ. ພໍເດີນທາງມາຮອດນ້ຳຕົກແຫ່ງໜຶ່ງ ກໍພາກັນພັກເຊົາ. ທ້າວທັງຫົກໄດ້ຊຸກສິນໄຊໃຫ້ຕົກເຫວ. ທ້າວທັງຫົກບອກວ່າສິນໄຊຕົກເຫວຕາຍແລ້ວ. ນາງສຸມົນທາບໍ່ເຊື່ອ, ຈຶ່ງເອົາສິ່ງຂອງສາມຢ່າງ ຄືປິ່ນປັກຜົມ, ສ້ອງປະດັບຜົມ ແລະ ຜ້າແພ ເຊື່ອງໄວ້ຢູ່ໜ້າຜາ, ພ້ອມກັບອະທິຖານວ່າ ຖ້າສິນໄຊບໍ່ຕາຍ, ຂໍໃຫ້ໄດ້ສິ່ງຂອງເຫຼົ່ານີ້ກັບຄືນ. ຈາກນັ້ນກໍພາກັນເດີນທາງໄປຮອດເມືອງປຽງຈານ. ສ່ວນສິນໄຊ, ພະອິນໄດ້ມາອຸ້ມຂຶ້ນຈາກນ້ຳ, ຫົດດ້ວຍນ້ຳເຕົ້າແກ້ວ, ແລ້ວພາໄປສົ່ງຢູ່ຜາສາດໃນປ່າ, ຈຶ່ງໄດ້ຢູ່ພ້ອມໜ້າກັນອີກຄັ້ງ. ທັງສັງ, ສີໂຫ, ສິນໄຊ ແລະ ແມ່ຈັນທາ, ນາງລຸນ. ສ່ວນພະຍາກຸສະລາດດີໃຈຫຼາຍ, ຈັດງານຮັບຂະບວນແບບຍິ່ງໃຫຍ່. ທ້າວທັງຫົກເລົ່າເລື່ອງການເດີນທາງຕໍ່ສູ້ຂອງຕົນໃຫ້ບິດາຟັງ, ພ້ອມກັບບອກວ່າ ຢ່າເຊື່ອນາງສຸມຸນທາ, ເພາະອາດຈະຍັງຕິດນິໄສຍັກຢູ່. ພະຍາກຸສະລາດກໍບໍ່ຮູ້ຈະເຊື່ອໃຜດີ, ນັ້ນກໍລູກ, ນີ້ກໍນ້ອງ. ພະອິນໄດ້ດົນບັນດານໃຫ້ຊາວເມືອງທັງຫຼາຍເກັບຂອງສາມສິ່ງນີ້ໄປໃຫ້ພະຍາກຸສະລາດ. ເລື່ອງລາວທັງໝົດຈຶ່ງຊັດເຈນຂຶ້ນ. ພະຍາກຸສະລາດສັ່ງໃຫ້ຈັບທ້າວທັງຫົກ, ແມ່ທັງຫົກ, ໝໍໂຫນໝໍສະເໜ່ໄປຂັງທັງໝົດ. ຈາກນັ້ນຈຶ່ງສະເດັດອັນເຊີນນາງຈັນທາ, ນາງລຸນ ພ້ອມໂອລົດກັບວັງ. ມີການຕໍ່ວ່າກັນຈົນເສຍໃຈ, ລະທົມໃຈ, ຈົນສະຫຼົບກັນໄປໝົດປ່າ. ສິນໄຊຈຶ່ງເຊີນພະອິນນຳເອົານ້ຳເຕົ້າແກ້ວມາຫົດໃຫ້ຄືນມາ. ໃນທີ່ສຸດສິນໄຊກໍຍອມຮັບທີ່ຈະປົກຄອງເມືອງ ເພື່ອສ້າງບາລະມີໂພທິຍານ. ສິນໄຊໄດ້ສັ່ງສອນໃຫ້ສັດທັງຫຼາຍເລີກບຽດບຽນກັນ, ແລ້ວທັງໝົດເດີນທາງເຂົ້າໄປໃນເມືອງ ສະເຫຼີມສະຫຼອງກັນ. ໄດ້ພະນາມໃໝ່ວ່າ ສັງສິນໄຊມະຫາຈັກ, ແລ້ວກໍໄດ້ໄປເຊີນເອົານາງຈຽງຄຳມາເປັນມະເຫສີ. ຕໍ່ມາໄດ້ນາມວ່າ ນາງສີສຸພັນ. ເມືອງອຸດອນກຸລຸທະວີບ, ເມືອງອາມອນໂຄຍານ ຕ່າງກໍພາກັນສົ່ງລາຊະທິດາໃຫ້ເປັນຄູ່ຄອງຂອງສິນໄຊ. ປະຊາຊົນຢູ່ກັນແບບມີຄວາມສຸກ, ພືດພັນທັນຍາຫານກໍອຸດົມສົມບູນ. ສັດທີ່ເຄີຍເປັນສັດຕູກັນກໍບໍ່ເປັນສັດຕູກັນອີກ. ນາກບໍ່ຂົ່ມເຫງຄຸດ, ຈອນຟອນບໍ່ສູ້ກັບງູ, ງູບໍ່ກິນກົບຂຽດ. ທຸກສັບພະສິ່ງຕ່າງຄົນຕ່າງຢູ່. ປະຊາຊົນຢູ່ແບບມີສິນທຳ. ທ້າວວະລຸນນາກກັບເມືອງນາກ, ແຕ່ຍັງຄິດຮອດສີດາຈັນ. ສິນໄຊກໍອະນຸຍາດໃຫ້ໄປຢູ່ນຳກັນຈົນມີຄວາມສຸກ. ຫຼາຍຄົນເຊື່ອວ່າສິນໄຊຄືພະພຸດທະເຈົ້າ, ທ້າວທັງຫົກຄືເທວະທັດ, ສີໂຫຄືພະໂມກຄະລາ, ຍັກກຸມພັນຄືພະຍາມານທີ່ຂີ່ຊ້າງມາລົບກວນພະພຸດທະເຈົ້ານັ້ນເອງ. ເລື່ອງສິນໄຊ ຜູ້ປະພັນຄືທ້າວປາງຄຳ, ນັບວ່າເປັນວັນນະຄະດີບູຮານຂອງລາວ ທີ່ເປັນວັນນະຄະດີປະເພດຄຳຮ້ອຍກອງ ທີ່ຂຽນຂຶ້ນໃນສະໄໝອານາຈັກລາວລ້ານຊ້າງ ມີຄວາມຈະເລີນຮຸ່ງເຮືອງ. ຖືວ່າເປັນວັນນະຄະດີທີ່ໄດ້ຮັບຄວາມນິຍົມສູງສຸດ ແລະ ຖືກນຳມາເລົ່າໃນຫຼາຍຮູບແບບ ເຊັ່ນ ສ້າງເປັນຕຳລາຮຽນ, ແຕ່ງເປັນເລື່ອງສັ້ນ, ເປັນໜັງສັ້ນ, ເປັນພາບແຕ້ມ, ຮູບແກະສະຫຼັກ, ຮູບປັ້ນລວດລາຍ, ໃຊ້ເປັນຊື່ສະຖານທີ່ຕ່າງໆ ເປັນຕົ້ນ. ຜູ້ຄົນສອງຝັ່ງຂອງ ທັງໄທ ແລະ ລາວ ຕ່າງກໍພາກັນໃຫ້ຄວາມນິຍົມ ແລະ ຊື່ນຊົມເປັນຢ່າງຍິ່ງ ແລະ ຜູ້ແຕ່ງຍັງໄດ້ໃຊ້ຄຳສັບທີ່ງົດງາມມ່ວນຫູ ແລະ ມີການເຈລະໄນການແຕ່ງຄຳສັບເຂົ້າກັບທຳນອງແບບຖືກຕ້ອງຕາມຫຼັກຂອງຄຳປະພັນ ສັນທະລັກຂອງວັນນະຄະດີລາວ ຕັ້ງແຕ່ຕົ້ນເລື່ອງຈົນຮອດປາຍເລື່ອງ, ເຊິ່ງຕ້ອງການແຕ່ງວັນນະກຳອັນເປັນຊາດົກ, ມີແກ່ນທຳມະ ຄືອະພິທຳຊັ້ນສູງ, ຄືແນວທາງວິປັດສະນາກຳມະຖານ ໄປສູ່ການຕັດກິເລດ ຈົນພົບກັບອະລິຍະສັດສີ່ ອັນເປັນໂລກຸດຕະລະທຳ, ປະສົມປະສານກັບຂະໜົບທຳນຽມ, ປະເພນີ, ສິລະປະວັດທະນະທຳ. ຄຳສອນໃນເລື່ອງນີ້ມີທັງກ່ຽວກັບຜູ້ນຳ ແລະ ປະຊາຊົນ. ເລື່ອງຫຍໍ້ຄື ຍັກລັກນາງສຸມຸນທາ ນ້ອງພະຍາກຸດສະລາດໄປ, ແລ້ວໃຫ້ຫຼານຊື່ ສີໂຫ, ສັງທອງ ແລະ ສິນໄຊ ໄປຕາມກັບຄືນ. ມີການຕໍ່ສູ້ກັບໄພຕ່າງໆໃນປ່າ ແລະ ຕໍ່ສູ້ກັບຍັກຈົນຊະນະ. ນີ້ກໍຄືເລື່ອງລາວຂອງສັງສິນໄຊໂດຍຫຍໍ້.